ສຸກສະບາຍດີພີ່ນ້ອງໝູ່ບ້ານທຸກຄົນເນາະ, ມາພົບກັນອີກຄືເກົ່າເຊັ່ນເຄີຍ ເຊັ່ນເຄີຍເນາະ ກັບຂ້າພະເຈົ້າ. ມື້ນີ້ຊິມາແນະນຳວິທີການດາວໂຫຼດ ແລະ ຕິດຕັ້ງ IDM ເນາະ ລົງໃນຄອມພິວເຕີຂອງເຮົາເນາະ. IDM ຄືຫຍັງເນາະ? IDM ຄື Internet Download Manager ເນາະ, ຄືໂປຣແກຣມທີ່ຊ່ວຍໃນການດາວໂຫຼດເນາະ, ຄືເຮັດໃຫ້ເວລາການດາວໂຫຼດຂອງເຮົາມີຄວາມໄວ ແລະ ຄວາມແຮງເພີ່ມຂຶ້ນເນາະ. ຄືໂປຣແກຣມນີ້ກໍສາມາດດາວໂຫຼດທາງຜ່ານອິນເຕີເນັດໄດ້ເນາະ. ຂັ້ນຕອນທີໜຶ່ງເນາະ ເຂົ້າໄປທີ່ Google ເນາະ. ເຂົ້າໄປທີ່ Google ແລ້ວພິມຄຳວ່າ Moto ເນາະ, Moto ແລ້ວກໍ Enter ເນາະ. ຫຼັງຈາກນັ້ນມັນຈະເດັ້ງເຂົ້າມາໜ້ານີ້ເນາະ, ເຮົາຈະສາມາດດາວໂຫຼດໂປຣແກຣມຕ່າງໆໄດ້ເນາະ. ດຽວຊິໂຫຼດໂປຣແກຣມ IDM ເນາະ, ຄືຕົວນີ້ເນາະ IDM. ເຮົາກໍມາຄລິກໃສ່ນີ້ເນາະ, ຄລິກເຂົ້າໄປເລີຍ. ບາງເທື່ອມັນຊິເຂົ້າໄປເວັບປອມເນາະ, ກໍພຽງແຕ່ກົດອອກໃໝ່ແລ້ວເຂົ້າໄປໃໝ່ເນາະ. ຫຼັງຈາກເຮົາເຂົ້າມາຕົວນີ້ແລ້ວກໍມາຄລິກຕົວນີ້ເນາະ, ຄລິກດາວໂຫຼດນີ້ເນາະ, ດາວໂຫຼດໄປເລີຍເນາະ. ຫຼັງຈາກນັ້ນມັນກໍຈະເດັ້ງເຂົ້າມາໜ້ານີ້ເນາະ ໃຫ້ເຮົາດາວໂຫຼດ. ຖ້າຜູ້ໃດທີ່ບໍ່ເດັ້ງເຂົ້າມານີ້ກໍກົດອອກໃໝ່ແລ້ວກໍເຂົ້າໃໝ່ເນາະ. ນີ້ເນາະ ຈະເປັນລັກສະນະນີ້ ຕິກເນາະ, ຕິກແລ້ວກໍຄລິກເທື່ອໜຶ່ງເນາະ, ຄລິກຕໍ່ໄປເລີຍ. ຫຼັງຈາກຄລິກເຂົ້າມາແລ້ວມັນກະ ນີ້ເນາະ ມັນຈະເດັ້ງໂຄສະນາ, ກົດອອກໄປກ່ອນ. ຫຼັງຈາກນັ້ນລໍຖ້າເນາະ ແລ້ວຄລິກຕໍ່ເນາະ. ຫຼັງຈາກນັ້ນຖ້າມັນບໍ່ເຂົ້າໂຄສະນາ ມັນກໍຈະເດັ້ງເຂົ້າມາໃຫ້ເລີຍເນາະ. ຖ້າຜູ້ໃດທີ່ເດັ້ງເຂົ້າໄປໂຄສະນາກໍກົດອອກໃໝ່ເນາະ. ຫຼັງຈາກນັ້ນກໍມາກົດຕົວນີ້ເນາະ, ການດາວໂຫຼດທີ່ນີ້ເນາະ, ກົດໄປເລີຍ. ແລ້ວກໍຕິກເນາະ, ຕິກແລ້ວກໍຄລິກຕໍ່ໄປເນາະ. ແລ້ວໂປຣແກຣມມັນກໍຈະທຳການດາວໂຫຼດເນາະ, ດາວໂຫຼດໄຟລ໌ຂຶ້ນມາເນາະ. ຫຼັງຈາກທີ່ດາວໂຫຼດໄຟລ໌ແລ້ວ ເຮົາກໍຈະໄດ້ໄຟລ໌ເນາະ. ດຽວກົດໄປບ່ອນທີ່ມັນດາວໂຫຼດແລ້ວເນາະ, ຄືເຂົ້າມາທີ່ຄອມພິວເຕີເນາະ, ເຂົ້າມາທີ່ດາວໂຫຼດນີ້ເນາະ, ທີ່ຂຽນວ່າ IDM ເນາະ, ຄືເຮົາດາວໂຫຼດມາແລ້ວເທື່ອໜຶ່ງເນາະ, ຄືດາວໂຫຼດໃໝ່ໆນັ້ນແຫຼະ. ເຮົາກໍທຳການແຕກໄຟລ໌ເນາະ, ແຕກໄຟລ໌ຕົວນີ້ອອກ. ຫຼັງຈາກແຕກໄຟລ໌ແລ້ວ ເຮົາກໍຈະໄດ້ໄຟລ໌ຕົວນີ້ເນາະ, IDM ນີ້ເນາະ, ຂຽນວ່າ IDM 6.35 ເນາະ, Build. ເຮົາກໍຄລິກເຂົ້າໄປເນາະ. ຫຼັງຈາກເຮົາຄລິກເຂົ້າມາໜ້າຕົວນີ້ແລ້ວ ໃຫ້ທຸກຄົນຄລິກຕົວນີ້ເນາະ, Install English ເນາະ, Install Eng ເນາະ, ໃຫ້ກົດຕົວນີ້ບາດໜຶ່ງເນາະ, ມັນກໍຈະທຳການຣັນຂໍ້ມູນເນາະ, ຣັນຂໍ້ມູນໃຫ້ເຮົາ, ຣັນຂໍ້ມູນ ແຕ່ຂອງເຮົານີ້ລົງແລ້ວເນາະ, ກໍມີແຕ່ກົດເຂົ້າມາໜ້ານີ້ເນາະ, ແລ້ວມັນກໍຈະຣັນຂໍ້ມູນ ແລ້ວມັນກໍຈະເດັ້ງອອກມາເອງເນາະ. ແລ້ວຫຼັງຈາກນັ້ນເຮົາກໍຕ້ອງການ Internet Download Manager ເນາະ, ຕົວທີສອງເນາະ, ກໍທຳການ ນີ້ເນາະ, ທຳການຕິດຕັ້ງໄປເນາະ, ຕິດຕັ້ງແລ້ວເຮົາກໍເລືອກພາສາເນາະ. ຖ້າຜູ້ໃດທີ່ບໍ່ຢາກປ່ຽນພາສາກໍເອົາພາສາອັງກິດເລີຍເນາະ, ຖ້າຜູ້ໃດຢາກປ່ຽນກໍເລືອກເປັນພາສາໄທເນາະ. ຄືເຮົາຕັ້ງເປັນພາສາໄທເນາະ, ແລ້ວກໍທຳການຕົກລົງໄປເລີຍ. ແລ້ວກໍຕົວນີ້ຕິກອອກເນາະ, ຕິກອອກ ແລ້ວກໍຄລິກຕໍ່ ກໍເລືອກເປັນພາສາອັງກິດເນາະ, ຄລິກຕໍ່ເນາະ. ແລ້ວກໍຕົວນີ້ມັນຈະເລືອກໃຫ້ເຮົາເລືອກວ່າເຮົາຊິວາງໄຟລ໌ມັນໄວ້ໝ່ອງໃດເນາະ, ໝ່ອງດາວໂຫຼດ. ກະຖ້າສົມມຸດວ່າວາງໄວ້ຊ່ອງ C ເຮົາກະທຳການຕິດຕັ້ງໄປເລີຍເນາະ. ຫຼັງຈາກຕິດຕັ້ງແລ້ວມັນກໍຈະຣັນຂໍ້ມູນເນາະ. ຖ້າສະເປັກຄອມຜູ້ໃດທີ່ສູງໆ ກະຈະໄວແດ່ເນາະ, ຖ້າຜູ້ໃດທີ່ບໍ່ອັນນັ້ນກະຊ້າໆແດ່ເນາະ. ອັນນີ້ເຮົາກໍສາມາດເປີດໄຟລ໌ໄດ້. ເຮົາກໍອັນນີ້ເນາະ ໄອ້ນ້ອຍເນາະ ກົດຂ້າມໄປເນາະ ໃຫ້ມັນຕິດຕັ້ງໄປເລີຍເນາະ. ໂອເຄເນາະ ພາຍຫຼັງທີ່ມັນຕິດຕັ້ງແລ້ວ ມັນກໍຈະ ດຽວຈະອອກໄປເບິ່ງເນາະ. ນີ້ເນາະ ມັນກໍຈະມີໜ້າຕາຈັ່ງຊີ້ເນາະ ຈະຂຽນວ່າອິນເຕີເນັດດາວໂຫຼດນີ້ເນາະ ແມເນເຈີ ຄືເວລາທີ່ເຮົາດາວໂຫຼດໂປຣແກຣມເນາະ ຜ່ານກູໂກເນາະ ກໍໂປຣແກຣມຕົວນີ້ມັນຈະຊ່ວຍໃນການດາວໂຫຼດເນາະ ມັນກໍຈະເຮັດໃຫ້ການດາວໂຫຼດຂອງເຮົາໄວຂຶ້ນ ແລະກະແຮງຂຶ້ນເນາະ ປະຢັດເວລາໄດ້ຫຼາຍເນາະ. ດຽວເປີດໃຫ້ເບິ່ງໜ້າຕາຂອງມັນເນາະ. ນີ້ເນາະ ໜ້າຕາຂອງມັນໃນການໃຊ້ງານຂອງເຮົາເນາະ. ອັນນີ້ຄື URL ເນາະ. ອັນນີ້ຄືເວລາທີ່ເຮົາດາວໂຫຼດແລ້ວ ມັນກໍຈະມີໄຟລ໌ ມີຂະໜາດໄຟລ໌ຫຍັງອອກມາໃນລັກສະນະແບບນີ້ເນາະ. ກໍສາມາດດາວໂຫຼດ ແລະ ຕິດຕັ້ງໃນຄອມຂອງທ່ານໄດ້ເນາະ ຖ້າຜູ້ໃດທີ່ຍັງບໍ່ມີໂປຣແກຣມນີ້. ຄືຖ້າເຮົາໂຫຼດຜ່ານກູໂກໂດຍຕົງ ມັນກໍຊິເຮັດໃຫ້ການດາວໂຫຼດຂອງເຮົາຊ້າເນາະ ຫຼືວ່າໃຊ້ເວລາດົນຫັ້ນແຫຼະ. ຖ້າຜູ້ໃດທີ່ມີກໍສາມາດຕິດຕັ້ງ ແລະ ດາວໂຫຼດໄດ້ເນາະ ກໍຄືຕາມຂັ້ນຕອນ ແລະ ວິທີທີ່ເຮົາບອກຫັ້ນແຫຼະເນາະ. ມັນກະເປັນໂປຣແກຣມທີ່ບໍ່ໃຫຍ່ ກະຜູ້ໃດທີ່ສົນໃຈຢາກຈະຕິດຕັ້ງກະສາມາດຕິດຕັ້ງ ແລະ ລົງໃນຄອມຕົວເອງໄດ້ເນາະ. ກະຄລິບຂອງເຮົາກະຊິມີພຽງເທົ່ານີ້ເນາະ. ກະມີແຕ່ຜູ້ໃດທີ່ມີບັນຫາໃດໆ ກະສາມາດຄອມເມັນເນາະ ຄອມເມັນ ແລະ ໄວ້ໃຕ້ຄລິບເນາະ. ດຽວເຮົາຊິໄປເປີດເບິ່ງ ແລະ ປັບປຸງແກ້ໄຂເນາະ ວ່າມັນມີບັນຫາຕົວໃດ. ຖ້າຜູ້ໃດທີ່ຢາກໃຫ້ເຮົາເນາະ ເຮັດຄລິບອອກມາໄດ້ ກໍສາມາດຄອມເມັນໄວ້ໃຕ້ຄລິບນີ້ເນາະ ແລ້ວເຮົາຊິເຮັດຄລິບໃໝ່ອອກມາເນາະ. ມີແຕ່ຝາກກົດໄລກົດແຊເນາະ ກົດຕິດຕາມ ເປັນກຳລັງໃຈໃຫ້ເຮົາເນາະ ໃນການທຳຄລິບໃໝ່ໆຕໍ່ໄປ. ກະແລ້ວພົບກັນຄລິບໜ້າເນາະ. ຂໍຂອບໃຈ. ສະບາຍດີ.